ສະບາຍດີ FC ເນາະ ພາມາເລາະປ່າມານີ້. ໂອ້ ບໍ່ມີນົກ ບໍ່ມີຫຍັງເລີຍ ບໍ່ໄດ້ຍິນສຽງຫຍັງເລີຍ. ຝົນຕົກເນາະ ຕົກເກືອບຄູ່ມື້. ມື້ນີ້ເຫັນແດດໜ້ອຍໜຶ່ງນະ ແດດອອກ. ມື້ວານນີ້ຕົກແຮງ ຝົນຕົກບັກແຮງເລີຍ. ມື້ນີ້ຖືວ່າອາກາດດີ ມາເລາະເບິ່ງ ບໍ່ມີຫຍັງເນາະ. ຊອກເບິ່ງເຫັດກໍບໍ່ເຫັນອອກ. ມີນົກນ້ອຍໂຕໜຶ່ງເນາະ ລົງມາຫາໜໍ່ໄມ້ ແລ້ວກໍເລາະຈອບໆເບິ່ງເຫັດເດ້. ໄດ້ໜໍ່ໄມ້ສີ່ດວງ ຫ້າດວງນີ້ ໜໍ່ໄມ້ຮົກເນາະ. ພໍດີໄດ້ແກງໜຶ່ງ. ລອງຊອກເບິ່ງ ນົກກໍບໍ່ເຫັນເນາະ. ມານຳ ໂຕນີ້ນຳມາເນາະ. ກີ້ນີ້ກໍຍິງນົກນ້ອຍໄປເກັບໃຫ້. ປືນກໍລົມເຫຼືອພັນປາຍໜ້ອຍດຽວໜຶ່ງເນາະ. ສູບເບິດເອົາເມືອບ້ານແລ້ວ ຝາກເຂົາເຈົ້າເມືອ. ຄິດວ່າຊິໄດ້ກັບແລ້ວ ທາງບໍລິສັດເຂົາເຈົ້າຍົກເລີກສັນຍາແລ້ວ ບໍ່ຕໍ່ສັນຍາ. ທາງສຳນັກງານໃຫຍ່ເພິ່ນບໍ່ຕໍ່ສັນຍາໃຫ້ ຫຼືແນວໃດບໍ່ເຂົ້າໃຈນຳເຂົາເຈົ້າເນາະ. ເຂົາເຈົ້າສັ່ງໃຫ້ກັບ ພາກັນກັບເມືອ ແລ້ວພັດປ່ຽນແຜນວ່າໃຫ້ຢູ່ຕໍ່ອີກ ເພາະວ່າລໍຖ້າເບິດເດືອນນີ້ເບິ່ງກ່ອນ. ບໍລິສັດໃໝ່ກຳລັງຊິເຂົ້າມາເດືອນ 9 ວ່າຊັ້ນ. ລອງເບິ່ງວ່າມັນຊິໄດ້ຢູ່ບໍ່ ຫຼືຊິໄດ້ກັບແທ້. ຄັນໄດ້ກັບກໍໄດ້ເອົາຄືນມາເບິດແລ້ວເນາະ ເຄື່ອງກໍໄດ້ ຕູ້ຢອກຕູ້ເຢັນຫຍັງກໍເກັບຄືນມາເບິດແລ້ວ. ຍັງໃສ່ອາຫານການກິນ ເຫຼືອແຕ່ບ່ອນນອນເນາະ ເຄື່ອງນຸ່ງກໍເຫຼືອແຕ່ສອງຊຸດສາມຊຸດໜຶ່ງ. ມື້ນີ້ໄຄຟ້າແດດໃຫ້ຊັກເຄື່ອງເນາະ. ມາລອງເລາະໆເບິ່ງກ່ອນເນາະ ມັນຊິມີເຫັດມີຫຍັງບໍ່. ບໍ່ໄດ້ລົງຄລິບດົນເຕີບແລ້ວ ມັນບໍ່ໄດ້ໄປທາງໃດເນາະ ຝົນມັນຕົກຕະຫຼອດ. ລອງໄປທາງນີ້ເບິ່ງກ່ອນເນາະ ມັນຊິມີເຫັດບໍ່. ເຫັດກໍແດງປີນີ້ຍັງບໍ່ທັນອອກເນາະ. ແຖວນີ້ເຫັດປວກເຫັດຫຍັງຄືຊິບໍ່ມີແລ້ວ. ແຕ່ວ່າທາງເຮົາເມືອພຸ້ນເນາະ ແວ່ຊື້ເອົານຳແຄມທາງເຂົາເຈົ້າຂາຍ ແຕ່ວ່າແພງນະ ໂລໜຶ່ງ 300,000 300,000 ປາຍພຸ້ນເນາະ. ເອົາ ເລາະເບິ່ງກ່ອນ. ເປີດສຽງຕໍ່ນົກກະລອງທອງນະ ຮ້ອງຕອບຢູ່ເບື້ອງນະພຸ້ນ ບິນລົງລຸ່ມ. ເຫັນເຫັດຂາວນະ ໂອ້ ໂຕມັນກິນໝົດແລ້ວ. ບໍ່ມີເວີຍ ບໍ່ອອກ ເຫັດກໍແດງ ເຫັດຫຍັງ ເຫັດຖ່ານ ເຫັດຫຍັງກໍບໍ່ອອກ. ມັນຄືນານອອກເລີຍ ປີນີ້ ປີກາຍນີ້ມັນອອກແລ້ວສ່ຳນີ້. ມັນບາປີອອກບໍ່? ຮ້ອງຕອບຢູ່ເບື້ອງນັ້ນ ມັນບໍ່ເຂົ້າມາ. ນີ້ກໍ 11 ໂມງປາຍແລ້ວ. ເປັນນົກນ້ອຍໂຕດຽວ. ມື້ເຊົ້າໄດ້ສອງໂຕ ຍິງແຄມຫ້ອງການ. ນົກກໍເລີ່ມມາແລ້ວ ມັນຝົນຕົກແລ້ວ ນ້ຳໝອກມາແລ້ວ ມັນເລີ່ມມາຫຼາຍ. ມີແມງໄມ້ເດ້ ມາກິນແມງໄມ້. ແຕ່ນົກຈຽນແວນ ນົກໂຄດ ນົກອັນນັ້ນເນາະ ນົກນ້ອຍ ຈັບຢູ່ເທິງນີ້. ຄັນລົມຫຼາຍນີ້ຍິງ ອັນນີ້ລົມເຫຼືອໜ້ອຍໂພດ. ຈົ່ງແຮ່ປືນໄວ້. ວັນທີ 15 ກໍໄດ້ກັບໄປປ່ຽນເຂົາເຈົ້າເນາະ ໃຫ້ເຂົາເຈົ້າມາ ກັບໄປພັກຜ່ອນ. ທຳມະດາກໍເລັນກໍຫຍັງກໍຫຼາຍນະແຖວນີ້ນະ ຕົ້ນໄມ້ແຖວນີ້. ເປັນນຳຝົນຕົກຫຼາຍໂພດ. ແລ້ວກໍຢຸດມື້ນີ້ເນາະ ກຽມຊິລົງອີກແລ້ວ ມືດມາແລ້ວ. ເລາະຫຼາຍບໍ່ໄດ້ ຢ້ານທາກເນາະ ທາກມີຫຼາຍຊ່ວງນີ້ ຝົນຕົກ. ຂະໜາດມາເລາະໆຍ່າງແຄມທາງນີ້ຍັງຂຶ້ນ ໂອ້ ວານນີ້. ມີແຕ່ນົກນ້ອຍເນາະ. ຈອບຍິງກະໄນກິນໝາກປີກິນອັນນັ້ນກະໜ້າຈະມີຢູ່ເນາະ ແຕ່ວ່າມັນຝົນຊຸມື້ນະ. ມັນມີຫ້ວຍນະ ຫ້ວຍຕົວນັ້ນຢູ່ລົງ ບໍ່ມີເວລາໄດ້ເລາະເບິ່ງ ມັນຝົນຕົກຢູ່ຕະຫຼອດ. ຟ້າແດດເຂົາເຈົ້າຊອຍໄມ້ນະ ສຽງຈັກ. ເຫັດບໍ່ເປັນຕາກິນເນາະ ອັນນີ້ນະ ເຫັດຫຍັງ ຮູ້ເລີຍ. ຕາຍເບື່ອເນາະ ອັນນີ້ນະ. ສຽງນົກຮ້ອງມາ. ບໍ່ມີຕົວໃຫຍ່ນະ ມີແຕ່ຕົວນ້ອຍນະ. ບໍ່ມີໝາກໄມ້ມີຫຍັງເລີຍ. ບໍ່ເຫັນເຫັດຈັກດອກເນາະ ເຫັດເປັນຕາກິນ. ຍັງຊິເລາະຂຶ້ນໄປເທິງພຸ້ນເນາະ ຄັນບໍ່ມີແລ້ວກໍກັບ. ເລາະມາລຸ່ມນີ້ມັນບໍ່ເຫັນມີຫຍັງເລີຍ ໝາກໄມ້ໝາກຕອກຫຍັງກໍບໍ່ມີ. ມີແຕ່ນົກນ້ອຍຢູ່ພຸ້ນເນາະ. ທຶດຢູ່ ລົງມາໃກ້ນະ. ລົງເລາະໆອີກກ່ອນນະ ບໍ່ເຫັນ. ຄິດວ່າຈະລົງໄປປ່າກ້ວຍ ໄປຫາໝາກປີພຸ້ນ ເບິ່ງ ຊົງຂີ້ຄ້ານ ມັນເປື້ອນພຸ້ນນະ. ມັນມື່ນເດ້ ຢ້ານທາກເດ້ ມັນແຄມຫ້ວຍມີທາກ. ນົກນ້ອຍເລີ່ມມາລະ ຫາວິທີຍິງມັນກ່ອນເນາະ. ຕົວນ້ອຍໆ ສ່ຳໂປ້ມືນີ້ນະ ນີ້ ບິນມາຫັ້ນລະ. ເບິ່ງຂົນຢູ່ ເທິງເນາະ. ລອງຫາວິທີຍິງມັນກ່ອນ. ເສຍດາຍລົມນະ ລົມເຫຼືອໜ້ອຍລະ. ໂອ້ ຢູ່ດີໆ ມືດມາບາດດຽວເລີຍ. ທີ່ລົງແລ້ວ ເມື່ອກີ້ຍັງແດດຢູ່ເນາະ. ຕອນນີ້ 11 ໂມງ 37 ນາທີ. ໂອ້ ເມື່ອກີ້ຍັງແດດຮ້ອນໆຢູ່. ສຽງນົກຂົນໂດກເນາະ ນົກຈະລົກນະ ມາເປີດສຽງຕໍ່ ມິດຈັດເລີຍ ບໍ່ໄດ້ຍິນ. ອາກາດມັນບໍ່ຄັກປານໃດນະ ມັນບໍ່ຕອບເລີຍເນາະ ເປີດສຽງ. ມືດມາບາດດຽວເລີຍ. ມັນຍັງເຫັນແດດຢູ່. ມາເລາະເບິ່ງແຖວນີ້ກໍບໍ່ອອກເນາະ. ປີກາຍນີ້ຫຼາຍແຖວນີ້ເນາະ. ມາເບິ່ງມັນບານໝົດແລ້ວ ມັນຈົນເນົ່າໝົດແລ້ວ. ປີນີ້ບໍ່ເຫັນຈັກດອກ. ດອກໃດກໍມີແຕ່ບັກໃຫຍ່ໆນະ ສ່ຳຖ້ວຍສ່ຳຈານເນາະ. ເສຍດາຍມັນເນົ່າເບິດ. ປີນີ້ຍັງບໍ່ທັນອອກເນາະ. ແປດສອງຫົນ ເປັນມັນຮອດຍາມມັນບໍ່. ປີນີ້ແປດສອງເທື່ອ ຍັງບໍ່ທັນເຂົ້າພັນສາເນາະ. ອີກສອງສິນບໍ່ເຂົ້າພັນສາ. ໂອ້ ຄັນໆຫຼັງແມ່ນທາກບາຍແລ້ວບໍ່? ເລາະເບິ່ງກ່ອນ ມັນທາກກິນກໍບໍ່ຈັກນີ້ ຈີດໆຢູ່ກາງຫຼັງ. ບໍ່ມີເນາະແຖວນີ້ກໍໄດ້. ມີແຕ່ສຽງແມງອີແມງຈັກຈັ່ນເນາະ ບໍ່ເຫັນນົກເຫັນຫຍັງເລີຍ. ຍັງ 12 ໂມງຍັງເນາະ ບໍ່ແມ່ນລະດູການມັນກໍບໍ່ມີແທ້ໆເນາະ ສັດປ່າກໍໄດ້. ຄັນຮອດຍາມມັນມານີ້ ມາເລາະໆແຖວນີ້ກໍພໍໄດ້ຍິງຢູ່. ມັນບໍ່ແມ່ນຍາມມັນ. ໂອ້ຍ ມານີ້ເນາະ ນີ້ ມານີ້ຕົວໜຶ່ງນົກ. ນົກນ້ອຍລ່ານະ ນີ້ ມາໃກ້ໆນີ້ ຍິງບໍ່? ຍິງກ່ອນ. ໂອ້ຍ ບໍ່ຖືກຊ້ຳເນາະ. ໂອ້ຍ ບິນໄປພຸ້ນລະ ດາດຂົນປີກມັນເນາະ ມັນເຕັ້ນຢູ່ບໍ່ເຊົາຈັກເທື່ອ ນົກນ້ອຍນະ. ມັນໃຫຍ່ແຕ່ຂົນລະລາ ເພິ່ງ ມັນເພິ່ງຫາງບັກໃຫຍ່ໆເນາະ. ຖືກປີກ ແຕ່ວ່າມັນບໍ່ຖືກດູກ ມັນຖືກຂົນມັນຊື່ໆ ຂົນສະເພິ່ງ ປີກເພິ່ງບິນໄປພຸ້ນ. ມືດມາແລ້ວເນາະ ບໍ່ກຸ້ມມື້ຊັ້ນບໍ່ຟ້ານີ້. ມັນຕົກອີກແລ້ວມື້ແລງນີ້ ຮອດປະມານ 2-3 ໂມງແລ້ວມັນຕົກຝົນ. ຈະວ່າຕົກ 2-3 ໂມງແລ້ວກໍແຈ້ງ ຈົນສົດແຈ້ງເນາະ. ເຊົ້ານີ້ມັນຈຶ່ງຫ້ວຍລົງໜ້ອຍໜຶ່ງ. ໄປສ່ອງເທິງກ້ອງຕົ້ນໝາກໄມ້ຕົວນັ້ນເນາະ ປີກາຍນີ້ມັນອອກຢູ່ຫັ້ນເຫັດ ຄັນບໍ່ເຫັນແລ້ວກໍຊິເມືອລະ. ແປນເອີດເຕີດບໍ່ມີຫຍັງ ພື້ນກໍບໍ່ມີຫຍັງເນາະ ເຫັດດອກໜຶ່ງກໍບໍ່ມີ. ໝາກໄມ້ເນາະ ກຳລັງໜ່ວຍສ່ຳນິ້ວມືນີ້ເນາະ. ໂອ້ຍ ບໍ່ເຫັນເນາະ ບ່ອນເຮົາຍິງເຫັນນະ ເຫັນມາກິນ ເຮົາຍິງຢູ່ຕົ້ນນີ້ເນາະ ໄປໄດ້ຢູ່ຕົ້ນນັ້ນ. ນີ້ນົກນ້ອຍມາເທິງນີ້ເນາະ ກະລອງທອງບໍ່ ສຽງ ລອງເປີດສຽງກ່ອນ ຈື່ຫຼາຍສຽງໂພດນີ້ກໍໄດ້. ມືດມາລະ ຝົນໜ້າຈະເລີ່ມມາລະ 12 ໂມງປາຍລະ. ເປີດສຽງຕໍ່ມັນມາກ່ອນ. ຄັນໄດ້ຢູ່ອີກຕໍ່ອີກເນາະ ກະຊິທັນໄດ້ມາກ້ານຍິງເຫງັນຍິງຫຍັງຢູ່ເນາະ ຕົ້ນໝາກຕົວນີ້ ໝາກເຄືອເຂົາ ແລ້ວມັນຂຶ້ນຕົ້ນໝາກກໍເນາະ. ເຂົາເຈົ້າໃຫ້ກັບ ກະໄດ້ກັບຄືນໄປຢູ່ໂຄງການໃຫຍ່ເນາະ ລໍຖ້າໄປໂຄງການໃໝ່ອີກ. ໂຄງການນີ້ເຂົາເຈົ້າ ບໍລິສັດໂຕເກົ່າມັນ ບໍ່ຮູ້ວ່າມັນມີບັນຫາຫຍັງເນາະ ເຂົາເຈົ້າວ່າເລື່ອງເອກະສານເລື່ອງຫຍັງນີ້ແຫຼະ ຍັງເຄຍບໍ່ທັນແລ້ວວ່າແນວນີ້. ໂອ້ ເຂົາເຈົ້າລົງທຶນມະຫາສານເນາະ ກໍບໍ່ເຂົ້າໃຈວ່າເຂົາເຈົ້າຊິຖິ້ມບໍ່ ຫຼືແນວໃດ ຂາຍອອກບໍ່ ຫຼືເນາະ. ຄັນຍັງດຳເນີນຕໍ່ ກໍເຮົາກໍໄດ້ຢູ່ຕໍ່ອີກ. ໂອ້ ນົກເນາະ ລໍລຸ້ນໄປເບິ່ງວ່າມັນຊິໄດ້ກັບ ຫຼືຊິໄດ້ຢູ່. ລົມເຫຼືອໜ້ອຍນະ ບໍ່ຢາກຍິງນົກນ້ອຍນະ ມັນ ນີ້ມາຫຼາຍຢູ່ ເນັ່ງໆຢູ່ພຸ້ນ. ຂີ້ຄ້ານລົງໄປສູບນຳເຂົາເຈົ້າ ບ້ານລຸ່ມກໍມີສູບຢູ່. ສຽງຕູ ສຽງໝາເຮົາຂຶ້ນເທິງພຸ້ນລະເນາະ ນົກນ້ອຍນະ. ໂອ້ ນົກນ້ອຍມາຫຼາຍ. ໂອ້ຍ ໄປໄລ່ນົກເຮົາພຸ້ນລະ ໝານະ ມີແຕ່ນົກນ້ອຍເນາະ. ລອງລໍໆເບິ່ງ ຄັນມີນົກໃຫຍ່ກໍຍິງ ຄັນບໍ່ມີແລ້ວກໍຊິກັບຄືນມາເທິງລະ. ນີ້ເນາະ ນົກອັນນີ້ແຫຼະ ຍິງແລ້ວເນາະ ນີ້ແຫຼະ ໂຕທີ່ວ່າມັນມາໃກ້ໆນີ້ເນາະ. ຍິງນົກອັນນີ້ລະ ຫວ່າງໜຶ່ງເນາະ ບໍ່ຖືກ. ໂອ້ ມາຫຼາຍໂຕເນາະ ເອົາພໍໄດ້ກິນລະຢ່າບໍ່ ມັນມີນົກຢູ່ຫັ້ນລະສີ່ໂຕລະ. ຍິງໃສ່ອີກເນາະ ເບິ່ງ ແຕ່ຂົນແລ້ວລະ ນົກອັນນີ້. ລອງຍິງເບິ່ງເນາະ. ໂອ້ຍ ຍິງຕົກເລີຍ ມັນຢູ່ນີ້ລະ ຍິງຕົກລົງນີ້ແຫຼະ. ມັນມີນົກຂົນໂດກຕົວໜຶ່ງມາເນາະ. ໂອ້ ມານຳເຂົາເສີຍ ບິນໄປພຸ້ນເນາະ ບໍ່ທັນຍິງຊ້ຳ. ໂອ້ ນົກນ້ອຍນະ ຫຼາຍ ຍິງບາດດຽວນະ. ເຕັ້ນຢູ່ຕະຫຼອດ ຈັກຊິຢູ່ບໍ່ຢູ່ ບໍ່ເຫັນ ແຕ່ວ່າຕົກແລ້ວ. ໂອ້ ນີ້ໆ ນົກຂົນໂດກເນາະ ຈະລຸກມາຫັ້ນແຫຼະ ຫາວິທີຍິງ. ໂອ້ ໄປທາງໃດວະ? ລອງເປີດສຽງຕໍ່ມັນບໍ່? ບິນກາຍມານັ້ນເນາະ. ໂອ້ ໄປທາງນັ້ນພຸ້ນລະ. ດຽວເປີດສຽງຕໍ່ມັນກ່ອນ. ບິນກາຍມານີ້ ຂົນໂດກ ນົກຈະລົກ. ນົກນ້ອຍຕົວນັ້ນຕົກຢູ່ນີ້ນະ ຍັງບໍ່ຕາຍຊ້ຳເດ້ ຍັງບິນຢູ່. ໂອ້ ບໍ່ຕາຍຊ້ຳ ມັນແຮງຮ້ອງນະ. ເອີ ໝາເຮົາບໍ່ຢູ່ແລ້ວ ໄປພຸ້ນ ໝາມາໄລ່ເອົາໄດ້ຢູ່. ໂອ້ ຕໍ່ບໍ່ມາເນາະ ບິນໄປທາງນັ້ນພຸ້ນນະ. ເຫັນແຕ່ນົກຂວກຕົວໜຶ່ງເນາະ ບິນກາຍມາພີ້. ໝາຕົວນັ້ນໄປໄລ່ນົກຕົວນັ້ນ ມັນໄດ້ແລ້ວບໍ່ຈັກ ໜ້າຈະໄດ້ແລ້ວເນາະ ມັນມິດແລ້ວ ກິນໝົດແລ້ວບໍ່ຈັກ. ມັນຖືກໃສ່ບໍ່ຮູ້ ມັນເຕັ້ນຢູ່ຕະຫຼອດເວີຍ ຍິງລັດມັນເລີຍຊິ ຕົກລົງມາແລ້ວ ຈະມັນຖືກປີກບໍ່ຖືກຫຍັງນີ້ແຫຼະ. ໝາໄລ່ມັນຢູ່ພຸ້ນ ມັນໜ້າຈະໄດ້ແລ້ວ. ໂອ້ ໄປເບິດແລ້ວ ນົກນ້ອຍກໍບໍ່ເຫັນແລ້ວ. ຢູ່ຕົ້ນນີ້ເນາະ ເມື່ອກີ້ນີ້ເນາະ. ເອີ້ນໝາກິນແລ້ວ. ໜໍ່ໄມ້ເນາະ ຫາມາກໍໄດ້ພໍແກງຢູ່ ນົກນ້ອຍຕົວດຽວນະ. ເອີ ໝາຕົວນັ້ນໄປຊອກກໍບໍ່ເຫັນຊ້ຳ ນົກຕົວນັ້ນ ແລ້ວຍິງຊ້ຳແລ້ວແລ້ວນັ້ນ ຊິປ່ອຍໃຫ້ໝາກັດເອົາ ບໍ່ໄດ້ຊ້ຳ ໄປແລ້ວ ໜີເບິດແລ້ວເນາະ ບໍ່ມາແລ້ວ. ຍິງປືນ 7 ບາດ ໄດ້ນົກຕົວດຽວ ລົມເກືອບເບິດແລ້ວ ຍັງເຫຼືອໜ້ອຍດຽວ ເຫຼືອເທົ່າໃດ ເຫຼືອ ຍັງບໍ່ຮອດພັນຊ້ຳບໍ່ຈັກ ເບິ່ງຊົງນີ້ນະ. ເອົ້າ ຊິໄດ້ກັບແລ້ວເນາະ ມັນບໍ່ມີໂຕຫຍັງລະ ນົກກໍໜີເບິດລະ ບໍ່ໄດ້ຫຍັງ ມາເລາະເຫັດກໍບໍ່ເຫັນ ມີແຕ່ໄດ້ໜໍ່ ມາຊອກໜໍ່ເນາະ ບໍ່ໄດ້ແກງຢູ່. ຂອບໃຈທຸກທ່ານເນາະ ຂອບໃຈຫຼາຍໆ.